ອັບເດດຜັກໃນບ້ານສວນອາເມລິການະ ສວນສາມເດ້ງ. ໂອ້ ກຳລັງງາມ ກຳລັງອອກດອກ. ໂອ້ ອັນນີ້ເປັນໝາກລະ ໝາກເຜັດໃຫຍ່ ບາບີຄິວແຊບ ໃສ່ຂວດແລ້ວກະແຊບ ເຮັດອົ່ວ ໂອ້ຍ ຫຼາຍອັນຫຼາຍແນວ ແຊບໝົດ. ໂອ້ ມ່ວນກັນແຮງ. ຜັກບົ້ງໄດ້ກິນແລ້ວເດີ ເກັບໄປຂົ້ວກໍໄດ້ ຫຼາຍເຕົ້າຢູ່ ລຽງກັນໄປຈຳປາມຢູ່ນີ້ ໂອ້ ກຳລັງງາມ. ຜັກອີ່ຕູ ຜັກບົວລະພາ ຈັກແມງຫຍັງມາກິນ ບໍ່ມີໂອກາດໄດ້ງາມ. ນູ້ນ ຜັກເຄວນີ້ ກັບແມວມາເຈາະໃບແຫວ່ງເບິດລະນີ້. ຫອມປ້ອມກຳລັງງາມໄດ້ທີ່ ເອົາໄປໃສ່ອັນສະຫຼັດລາວມື້ວານນີ້ ສອງກຳບັກໃຫຍ່ ນູ້ນ ປາດ ຫອມເດ້ ຫອມດີ ກິນປົນປາປົນກົບເດ້ເນາະ. ພຸ້ນນະ ກຳລັງງາມ. ນູ້ນ ແຈນັ້ນກໍໄດ້ໜໍ່ໄດ້ແນວຫຼາຍແລ້ວເດ້. ໝາກແພ ລົດຊາດຄືໝາກສີດາເຮີມບ້ານເຮົາ ເປັນດົກແທ້ດົກວ່າ ກຳລັງໃຫຍ່. ນູ້ນ ໂອ້ຍ ຈັ່ງມ່ວນແທ້ມ່ວນວ່າ. ລູກໝາກອຶຂ້ອຍ ວ່າຊິມາປູກກິນຍອດວ່າຊັ້ນ ພີ່ນ້ອງເອີຍ ເອົາມາມັນບໍ່ຖືກແນວຊ້ຳຕົວະ. ປາດ ຕົ້ນກະທັງຈັບດອກບັກຫຼາຍ ຈັບໝາກໃຫ້ດົກໆ ຄືປີກາຍນີ້ໄຄແດ່ເນາະ. ແຊບແທ້ແຊບວ່າ ກິນຈົນຢຸດບໍ່ໄດ້ພຸ້ນລະ ໝາກກະທັນ ນົວໆ ຫວານໆ ມັນໆ. ບ້ານສວນອາເມລິກາ ສວນຜັກສວນດອກໄມ້ກຳລັງງາມ. ຕອນເຊົ້າກໍນັ່ງກິນກາເຟຊົມສວນດອກໄມ້ໜ້າບ້ານນີ້ ແລງມາກໍຢູ່ສວນຫຼັງບ້ານເນາະ ລູກເຕົ້າກໍຫຼິ້ນນ້ຳ ຢູ່ແບບເບົາສະບາຍ. ໂອ້ຍ ຫອມແທ້ຫອມວ່າ ພຸ້ນນະ ກຳລັງງາມ ແນວໃຫຍ່ ຕົ້ນໃຫຍ່ ໃຫຍ່ໄດ້ອີກ. ໂອ້ ຫອມ ຜ່ອນຄາຍອາລົມ. ປາດ ຕົ້ນນີ້ແຮງງາມ. ໂອ້ ພຸ້ນຄົບສູດເດ້ ທັງຫອມບົ່ວ ຫອມລາບ. ບໍ່ປະໃຫ້ດິນວ່າງເລີຍນະ ຕ້ອງເປັນປະໂຫຍດທີ່ສຸດ.